ະບາຍດີເນາະທຸກຄົນ ມື້ນີ້ຊິພາທຸກຄົນເນາະ ມາຈັບເປັດນ້ອຍອອກແຕ່ຮັງເນາະ. ປົງເປັດ ປົງເປັດ. ບໍ່ ໄປ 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 ເຊົ້າອັນນີ້ກໍລີດນ້ຳຝົນປຽກໝົດ. ອັນນີ້ໄດ້ແມ່ມັນ ອັນນີ້ແມ່ມັນ. ມັນເໝາະເບິດບໍ່? ມັນບໍ່ເໝາະ. ຫັ້ນໄດ້ເປັດນ້ອຍນະ ໄອ້ປູ. ມັນເໝາະເບິດບໍ່? ມັນບໍ່ ເຫັນບໍ່? ໂອ້ ຍັງເຫຼືອຢູ່. ເຕະອອກໝົດເລີຍລູກຕົວເອງນະ. ຊິເຮັດອີຫຍັງ? ມັນບໍ່ເຮັດອີຫຍັງເຮົາອີ່ຫຼີຕິ. ນີ້ນະທຸກຄົນ ເປັດນ້ອຍຕາຍແນ່. ນີ້ ອັດມັນປູ ໃສ່ຄຸເລີຍ ບ່ອນເກີດກັນເນາະ. ຕຳ ລະວັງຕຳຕະປູນີ້ເດີ. ໂດຍ ຄ່ອຍ ເດີ ຈັກໂຕລະ? ໂອ້ ມີໜຶ່ງ ສອງ ສາມ ສີ່ ຫ້າໂຕແລ້ວ. ຄືເປັດທັງໝົດນີ້ກໍຊິໄດ້ແປດໂຕເດີທຸກຄົນ. ນີ້ ແມ່ມັນກໍຮູ້ສຶກລົນລານແຮງລູກຂ້ອຍ ຈະຊິເອົາລູກຂ້ອຍໄປຊິເດີເນາະທຸກຄົນ. ບ່ອນຄອກເປັດຄອກໄກ່ຢູ່ນີ້ກໍຄື ທາງລຸ່ມມັນກໍຊິເປັນໜອງນ້ຳເດີທຸກຄົນ ແບບນີ້ເລີຍ ເປັນໜອງບົວເນາະ. ຍາມເຊົ້າມັນກໍຊິບານງາມໆເລີຍເດີທຸກຄົນ. ຄລິບໜ້ານະຊິມາຖ່າຍດອກບົວບານໃຫ້ທຸກຄົນເບິ່ງເນາະ. ອັນນີ້ກໍຄືຍັງມີໄຂ່ຢູ່ໜ່ວຍໜຶ່ງເນາະທຸກຄົນ. ຍັງເນົ່າເດ້. ຄັນເຮົາຄິດວ່າມັນເນົ່າແລ້ວມັນຈັ່ງບໍ່ອັນນັ້ນນະ. ນີ້ມີແປດໂຕ. ໂອ້ຍ ຢ້ານມັນໜາວເດ້. ດຽວເອົາມັນເຂົ້າຮົ່ມນະໄປ ຝົນມັນຖືກ. ແລ້ວບັດນີ້ເຮົາກໍຊິເມືອກັນເລີຍເນາະທຸກຄົນ. ອອກໄປເດີ. ບັນຍາກາດຕອນຝົນເຊົາຕົກເນາະ ລົມມາກໍຄືຝົນທີ່ຄ້າງມ້ຽນໃນກົກ ອັນນີ້ກໍຄືເຫ່ຍໃສ່ໝົດເນາະ. ໜອງກໍນ້ຳຂຶ້ນຄືເກົ່ານັ້ນແຫຼະເນາະທຸກຄົນ. ວິວຕອນຝົນເຊົາຕົກກໍຄືໂຄດງາມ. ອັນນີ້ກໍຄືຊິເປັນເປັດລຸ້ນກ່ອນເນາະທຸກຄົນ ແລ້ວເຮົາກໍຊິເອົາເປັດໂຕນີ້ນີ້ໄປໃສ່ໃນນີ້. ບ່ອນທີ່ເປັດຢູ່ກໍຄືຊິໃກ້ໜອງນ້ຳແບບນີ້ເລີຍເດີທຸກຄົນ. ປ້າ ເບິ່ງເປື້ອນໝົດ ມັນຫຼິ້ນຂີ້ຕົມມາ. ອອດແນ່ ມືດເນາະ. ຊິເອົາເຂົ້າມາເກືອມັນໜ້ອຍໜຶ່ງເນາະທຸກຄົນ. ອັນນີ້ກໍຄືຊິເປັດມາໃໝ່ເນາະ ອັນນັ້ນກໍຄືເປັດໄປເກົ່າເນາະທຸກຄົນ. ອັນນີ້ກໍຄືມັນກຳລັງໃຫຍ່ແລ້ວເນາະ. ໄປເມືອບັດນີ້. ໂອເຄເນາະທຸກຄົນ ມື້ນີ້ກໍຂໍຕົວລາໄປກ່ອນເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ຊ່ອງເບວລາເດຕ້າແດ່ເດີທຸກຄົນ. ບາຍບາຍ.